ໄດ້ຢູ່ ຄົນແຮງຫຼາຍຢູ່ເນາະ ມັນມີເຫື່ອມີແຮງຢູ່ ຍອມຮັບຢູ່ ຄົນແຂງ ແບບນີ້ແຫຼະ. ເອົາ ເບິ່ງ ຊຸກຊອຍ ໜຶ່ງ ສອງ ເອົາ ເອົາ ໂອ້ ກ້ອງໄປຕົກເລີຍ ໂອ້ຍ ເມື່ອຍເດ. ຖືວ່າຕົກຊ່ວງບ່າຍ 2 ໂມງມາ ຫວນຕ່າວມາຢູ່ທີ່ເຂດຂອງທາງບ່າວຕະໂລະ ຊຶ່ງທີ່ເຮົາເຫັນໃນຕອນນີ້ພີ່ນ້ອງເນາະ ເປັນໄມ້ເສັ້ນ ໄມ້ຄື ໄມ້ຂາງ ໄມ້ສີຍົວ ໄມ້ສີ່ແປດ ແລະກະຕາມມາເສົາ ຖືວ່າຄົບເບິດເລີຍເນາະພີ່ນ້ອງເນາະ ຖືວ່າຄົບເຊັດ ສຳລັບທາງຊຸດໂຄງຮ່າງບ້ານ ຫຼືວ່າເຮືອນນີ້ແຫຼະພີ່ນ້ອງເນາະ ຂະໜາດນີ້ກໍໜ້າຈະ 5 ຄູນ 6 ບໍ່ ຫຼືວ່າ 6 ຄູນ 6 ຈັ່ງໃດກໍຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ອັນນີ້ທາງບ່າວຈັນມາມອບໃຫ້ພີ່ນ້ອງເອີຍ ກຳລັງອອກໄປກີ້ນີ້ ທາງບ່າວຈັນກໍເນາະ ມາບໍ່ທັນພີ່ນ້ອງເອີຍເນາະ ທາງພໍ່ນ້ອງເປວກໍ ແຕ່ວ່າຖາມພູດຄຸຍກັບທາງບ່າວຈັນຢູ່ກີ້ນີ້ຫຼັງໄມເນາະພີ່ນ້ອງເນາະ ກະນີ້ແຫຼະພີ່ນ້ອງເນາະ ເຂດຂອງທາງບ່າວຕະໂລະເລີ່ມແລ້ວພີ່ນ້ອງເອີຍ ເອົາ ຍິນດີນຳເດີເນາະ ເປັນມື້ດີມື້ງາມ ມື້ສັນວັນດີສຳລັບທາງຄອບຄົວລາວມື້ນີ້ພີ່ນ້ອງເນາະ ຊິໄດ້ເຮືອນຊານລານແປ້ນຫຼັງໃໝ່ແລ້ວບັດນີ້ພີ່ນ້ອງເນາະ ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ພົບເຈີກັນຢູ່ທີ່ເຂດຂອງທາງບ່າວຕະໂລະເນາະ ຫາກໍມາສົ່ງນະພີ່ນ້ອງເອີຍເນາະ ຮອຍຈັບມືຮອຍຫວາຍນີ້ຍັງບໍ່ທັນໄດ້ຫຼຸດຢູ່ພີ່ນ້ອງເອີຍ ຍັງໃໝ່ໆໝາດໆຢູ່ເລີຍນີ້ແຫຼະເນາະ ທາງລາວກໍຜູ້ກຳລັງມ້ຽນຢູ່ ວ່າມ້ຽນເສົາວ່າພີ່ນ້ອງເອີຍ ແຕ່ວ່າເສົານີ້ມັນເສົາໃຫຍ່ເນາະ ຊິມ້ຽນໄດ້ບໍ່ຜູ້ດຽວ ເສົາຍາວ 4 ແມັດປາຍພຸ້ນເນາະ ເອົາ ດຽວເບິ່ງນຳກັນເນາະພີ່ນ້ອງເນາະ ເບິ່ງໄມ້ເບິ່ງເສັ້ນໄມ້ຫຍັງ ງາມພີ່ນ້ອງເນາະ ໂອ້ ແໜ້ນອຶ້ມຕຶ້ມແລ້ວແບບນີ້ ເຮັດເຮືອນເຮັດຊານແບບນີ້ເນາະ ເອົາ ກະເລື່ອງງົບເນາະ ທາງບ່າວຈັນວ່າຍັງຂາດພີ່ນ້ອງເອີຍ ໄມ້ຝາເຊລາ ວົງກົບເນາະ ປະຕູໜ້າຕ່າງ ຫຼັງຄາພີ່ນ້ອງເອີຍ ປະມານນີ້ແຫຼະພີ່ນ້ອງເນາະ ກັບຄ່າຊ່າງ ຍັງຂາດຫຼາຍຢູ່ເນາະພີ່ນ້ອງເນາະ ເອົາ ມື້ນີ້ມາອັບເດດໃຫ້ພີ່ໃຫ້ນ້ອງ FC ເຮົາໄດ້ຮັບໄດ້ຊົມເບິ່ງນຳກັນເນາະ ຖືວ່າເປັນອີກເຂດໜຶ່ງກຳລັງເລີ່ມພີ່ນ້ອງເອີຍ ນີ້ໄມ້ເສັ້ນເຕັມຢູ່ ໂອ້ຍ ຄັກແລ້ວນີ້ພີ່ນ້ອງເນາະ ເອົາ ສູ້ໆເນາະ ເປັນກຳລັງໃຈທາງບ່າວຕະໂລະພີ່ນ້ອງເອີຍ ຊິໄດ້ເຮືອນໄດ້ຊານຢູ່ແບບແໜ້ນໜາຖາວອນເນາະ ບໍ່ຕ້ອງຫອບລູກຫອບເຕົ້າ ໂລດພຸ້ນໂລດພີ້ບັດນີ້ພີ່ນ້ອງເນາະ ໄປເນາະ ດຽວເບິ່ງນຳກັນ ໄມ້ 5 ຄູນ 10 ໄມ້ສີ່ແປດ ໄມ້ແປ້ນ ໄມ້ຄື ໄມ້ຂາງໜ້າ 15 ເນາະ ອໍ ງາມເລີຍພີ່ນ້ອງເນາະ ໄມ້ນີ້ ອໍ ເສົາມັນຍັງຄືຄັກແທ້ລອບນີ້ ໂອ້ ງາມພໍໆກັນເລີຍກັບເຮືອນທາງນ້ອງໃຈດີ ໂອ້ ເອົາ ຢູ່ດີມີແຮງ ສະບາຍດີ ໂອ້ໂຕ ດຳຄົນດຽວເລີຍນີ້ເນາະ ໂດຍ ໂອ້ຍ ຄັກອີ່ຫຼີນີ້ ເຮັດແລ້ວພີ່ນ້ອງເອີຍ ເອົາ ເອົາ ຄ່ອຍເຮັດເນາະ ນີ້ແຫຼະ ແຕ່ວ່າໄມ້ທີ່ມັນໃຫຍ່ຊ່ຳເນາະ ໜ້າ 15 ຍາວ 4 ແມັດ 20 ເອົາເລື່ອງຢູ່ເດ້ພີ່ນ້ອງເອີຍ ໄຫຼບໍ່ ອັນທາງພີ່ນ້ອງກໍ ເພິ່ນກໍໄປເຮັດວຽກເນາະ ໂດຍ ຍັງບໍ່ທັນໄດ້ມີໃຜມາ ໂອ້ ງາມ ງາມເສົານີ້ ລ້ຽງກ້ອຍຄັກອີ່ເດ້ນີ້ ໂອ້ ເອົາ ບ່າວຕະໂລະເບິ່ງນີ້ໄມ້ກ່ອນ ໂອ້ ມື້ນີ້ຢູ່ຮັບເອົາເສົາໄມ້ມື້ນີ້ເນາະ ໂດຍ ເປັນໄມ້ ໂອ້ ຖືວ່າ ໂອ້ ຄົບເລີຍເດ້ນີ້ເນາະ ໂດຍ ເອົາ ອັນນີ້ເຄຍພື້ນທີ່ນີ້ກ່ອນ ເພາະວ່າໂຊນເທິງຫັ້ນຊິໄດ້ປັບເນາະ. ໂດຍ. ປັບໜ້າດິນ ຊິໄດ້ເອົາເສົາໄວ້ນີ້ແຊ່ນີ້. ນ້ອງໄດ້ສະ ບໍ່ໄດ້ຢູ່ບໍ່? ບໍ່. ໄປໃສລະ? ລາວປູກກ້ວຍ. ປູກກ້ວຍ. ໂດຍ. ນ້ອງອັນຜູ້ເຮືອນຫຼັງນີ້ໄດ໋. ໂດຍ. ຂ້ອຍຂຸດໃຫ້ລາວກໍຫາກສຳເລັດມື້ນີ້ ຍັງບໍ່ທັນອາບນ້ຳ. ຍັງ ອໍ ເຈົ້າກໍຫາກໍມາແຕ່ປູກກ້ວຍບໍ່? ໂດຍ. ໂອ້ ໂອ້ ເນາະ ແຕ່ວ່າໜຶ່ງມານີ້ເຮົາລ້ຽງນີ້ຕ້ອງເອົາເສົາເຂົາກ່ອນເນາະ. ໂດຍ. ແລ້ວຈັ່ງເອົາພວກໄມ້ພວກນີ້ຈັ່ງລຳລຽງເທື່ອໜຶ່ງ. ໂອ້ ສາມອັນເຈົ້າດຶງຄົນດຽວບໍ່ນີ້ນະ? ໂດຍ. ປ້າໂຕ ຍອມນຳແລ້ວຂ້ອຍແບບນີ້. ໂຈມໄດ້ບໍ່ນີ້ພີ່ນ້ອງ? ໄມ້ໜັກຊ່ຳນີ້ນີ້. ອັນທາງບ່າວຈັນກໍຫາກໍອອກເມືອເນາະ. ໂດຍ. ອັນນີ້ໄມ້ຄືອັນນີ້ ເຈົ້າເອົາເສົາລຽງໄວ້ແລ້ວກໍເອົາຕົວໃຫຍ່ນີ້ລຽງເຕັງເນາະ. ໂດຍ. ລຽງເທິງນະ ພໍດີແລ້ວ. ເພາະວ່າໄດ້ງົບມາກໍລະດັບໜຶ່ງແລ້ວພີ່ນ້ອງ ທາງບ່າວຈັນກໍໄດ້ສັ່ງໄມ້ມາໄວ້ກ່ອນເນາະ ຢ່າງໜ້ອຍກໍໃຫ້ພີ່ໃຫ້ນ້ອງເຫັນນຳກັນ. ໂອ້ຍ ເອົາ ດີໃຈນຳ. ໄດ້ຢູ່ ຄົນແຮງຫຼາຍຢູ່ເນາະ ມັນມີເຫື່ອມີແຮງຢູ່ ຍອມຮັບຢູ່ ຄົນແຂງແຮງ. ໂອ້ ປາໂຕ ຮຽບຮ້ອຍເນາະ. ອີກສອງຕົ້ນ. ເອົາ ກິນນ້ຳກ່ອນສາວ ບຳລຸງກ່ອນ ບຳລຸງກ່ອນ. ໂອ້ຍ ຟ້າກໍຄືສີຄຶ້ມໆເນາະມື້ນີ້. ລົດເຂົ້າໄປທາງໃດຊັ້ນນະ? ທາງນັ້ນ. ທາງເທິງພຸ້ນບໍ່? ໂດຍ. ເອົາ ຕິດຕາມເບິ່ງນຳກັນເນາະ ຊິເອົາຊົງໃດເຮືອນລາວ. ດຽວທາງບ່າວຈັນຊີ້ແຈງບອກອີກເທື່ອໜຶ່ງ. ເອົາອີກ. ເອົາອີກບໍ່? ໂອ້ຍ ໂດນແດະນີ້ເນາະ. ເອົາ ໄປຍອມນຳແລ້ວ ຂ້ອຍກະໂຈມນີ້ ກະດູກນີ້ໄປເລີຍແຫຼະ. ໃຜຄົນນ້ອຍບອກ ອອກແມ່ ລູກເຈົ້າລະ ຫຍັບອອກແມ່. ຫົວເດີງຍຳ ເອົາຫົວ. ຫຍັບອອກກ່ອນ. ຢ່າງໜ້ອຍໄມ້ມັນຊິໄຫຼໃສ່ເດ້. ບໍ່ຈູລະ. ເອົາ ຄ່ອຍເຮັດເອົາເດີ ບ່າວຕະໂລ. ຄ່ອຍລຳລຽງໄປຫັ້ນແຫຼະເນາະ. ໂອ້ ຢູ່ນັ້ນກໍຍັງຫຼາຍຄັບ. ໂຕນີ້ແຫຼະມັນໜັກ ໂຕນັ້ນຫຼາຍກໍມັນນ້ອຍ. ຈັ່ງຍັງວ່າຄ່ອຍເຮັດໄປເນາະ. ໂດຍ. ນ້ອງກໍຍັງບໍ່ທັນມາ ນ້ອງເຈົ້າກໍເນາະ. ຍັງ. ເພາະວ່ານ້ອງຊາຍອັນຜູ້ທີ່ວ່າໄປປູກກ້ວຍຊ່ອຍເນາະ. ຂ້ອຍຂຸດໃຫ້ລາວ 348 ຕົ້ນ. 340 ປາຍຕົ້ນ. ໂດຍ. ຂຸດປູກກ້ວຍຫັ້ນເດ້. ໂດຍ. ອໍ. ທັງຂຸມກໍ 348 ຂຸມ 300 ລູກກໍ 348. ອັນນີ້ຊິວ່າກໍທັງຂຸມທັງລູກເນາະ. ໂດຍ. ອໍ ແລ້ວລາວກໍປູກຊື່ໆ. ໂພດທີນີ້ເນາະ ຊ່ອຍໂດຍເນາະ. ໃຫ້ເບິ່ງຫາ ໂອ້ ຕາຍ ໄດ້ ໂຈມລົງໄປຍັງ. ພໍແລ້ວສ່ຳນີ້. ຮະ? ພໍແລ້ວ ຂ້ອຍເຮັດແບບນີ້ແຫຼະ. ອ່ະ ເບິ່ງ ຊຸກຊ່ອຍ ໜຶ່ງ ສອງ ເອົາ ປິດຕົວເທິງພຸ້ນເນາະ. ເອົາ ໂອ້ ກ້ອງໄປຕົກເລີຍ. ໂອ້ຍ ເມື່ອຍດີແລ້ວພີ່ນ້ອງເອີຍ ຫງາຍທ້ອງປະງາງເລີຍ. ໂຕນີ້ອັນບໍ່ໄດ້ໃຊ້ບໍ່? ໃຊ້ໂຕນີ້ອອກກ່ອນໄປຫຍັງ ມັນຈັ່ງບໍ່ເກະກະເຈົ້າ. ບໍ່ ໃສ່ໂຕນີ້ສະບາຍ. ອໍ ດຶງຮອງໄປນີ້ບໍ່? ໂດຍ. ເອີ ເອົາ ໂອ້ຍເນາະ ພີ່ນ້ອງ ວ່າຊິຊ່ອຍລາວ ກ້ອງຕົກປຸລົດ. ເອົາ ສຸດທ້າຍເນາະ. ເອົາ ເອົາ ສຸດທ້າຍ ນຳເຈົ້າຕົກ. ເອີ ເອົາ ດຶງເອົາລົດ ເປັນຫຍັງເນາະ. ໂອ້ ເສົາເນາະ. ໂອ້ ຄຶມເລີຍ. ຄັນວ່າໂຕຫຼາຍນີ້ ຄັນນ້ອງມາກໍໃຫ້ນ້ອງຊ່ອຍ. ບໍ່. ເອົ້າ ເປັນຈັ່ງໃດ? ໂຕນີ້ແຫຼະວ່າຊິໃຫ້ນ້ອງຊ່ອຍ. ເອີ ບໍ່ ໂຕນີ້ກໍໃຫ້ຊ່ອຍກັນຫັ້ນແຫຼະ ມັນກໍຫຼາຍຢູ່ໃດ໋. ເຮົາກໍຍັງຊ່ອຍເພິ່ນ ເວົ້າວ່າເພິ່ນຊິບໍ່ຊ່ອຍເຮົາ. ບໍ່ຮູ້ແຫຼະ ຄັນນ້ອງຢາກຊ່ອຍກໍ ຊ່ອຍປູກກ້ວຍບັກຫຼາຍໆ ຊິບໍ່ມາຊ່ອຍອ້າຍນີ້ກໍ ຫ້ວຍ ບໍ່ເປັນຕາ ແລ້ວ ຢ້ານລາວເມື່ອຍ. ໂອ້ ເມື່ອຍກໍອົດທົນເອົາແລ້ວເຮີ້ຍເວາະ ມັນກໍບໍ່ແມ່ນແລ້ວວ່າຊັ້ນເວາະ. ໂອ້ຍເນາະ ເອົາ ແລ້ວສຸດທ້າຍແລ້ວເນາະ. ເສົານີ້ເປັນເສົາຫຍັງ ເສົາໄມ້ດິບຢູ່ ມັນກໍເລີຍໜັກ. ໝາກນັດບໍ່ນີ້ ສຸກແລ້ວບໍ່ໝາກນັດ? ຍັງ ຍັງບໍ່ສຸກ. ເອົາໃສ່ນ້ຳມັນກີ້ນີ້ ເຈົ້າໃຫ້ລູກເຈົ້າບໍ່? ໂດຍ. ເອົາເພີ່ມອີກຊະ. ເຈົ້າເດີ. ບໍ່ໄດ້ ຂ້ອຍບໍ່ກິນ ໃຫ້ຄົນເຮັດວຽກນີ້ແຫຼະເນາະ. ໂດຍ ຂອບໃຈຫຼາຍ. ເອີ ກິນໂລດເຈົ້ານະ. ໂຕນັ້ນກໍແມ່ນບໍ່? ໂດຍ. ເອີ ເອົ້າ ມັນຄືພົ່ງໄປຄົນລະທິດຄົນລະທາງແທ້? ຂ້ອຍກອງໄວ້ຢູ່ນີ້ວ່າຊິເອົາເສົາກ່ອນ. ອໍ ກໍເລີຍມາປະຢູ່ນີ້. ຕະກີ້ນະມັນເຕັງເສົາຢູ່ເນາະ. ໂດຍ. ອັນນີ້ກໍເລີຍອັນວ່າເອົາຈັບໂຍນໄປລົງໄປພຸ້ນກ່ອນ. ໂດຍ. ເອີ ເອົາ ເຮັດເອົາບາດນີ້ເນາະ ຊິລຽບລຽງແນວໃດ? ຈັກແມັດກໍຍາວ 4 ແມັດບໍ່ໂຕນີ້? 4 ບໍ່ຄື 5? 4 ແມັດບໍ່? ເສົານີ້ 4 ແມັດ 20 ແລ້ວວະ. ເອີ ເອົາ ເຈົ້າລອງເອົານີ້ທຽບເບິ່ງ ມັນສ່ຳກັນກໍສະແດງວ່າ 4 ແມັດ 5 ແມັດບໍ່ຈັກເນາະ ມັນ 5 ຢູ່ເດີນີ້. ເອີ 5 ແມັດ. ເອີ ໄປເສັດແລ້ວ ລຽງໄປເສັດແລ້ວ ຄັກໆ ແບບນີ້ນະ ມັນຈັ່ງບໍ່ຄົດ. ຜ້າ ຢ້ານ 5 ຄູນ 6 ຢູ່ເນາະ ເຮືອນລາວນີ້. ຢ້ານ 5 ຄູນ 6 ຢູ່ພີ່ນ້ອງເອີຍ ວ່າຊິເອົາຫຼາຍ ຢ້ານ 5 ຍາວນີ້ມັນ ອັນນີ້ ຕໍ່ເອົາ. ເນາະ ກໍເຮັດໄປເນາະ ທາງນ້ອງຊາຍກໍຍັງບໍ່ທັນໄດ້ມາ ຄັນນ້ອງມາກໍໃຫ້ນ້ອງຈັບບ່າຍຊ່ອຍ ເພາະວ່າເຮົາກໍຊ່ອຍລາວຄືກັນ. ສາມ ສີ່ ຫ້າ ຫົກ ເຈັດ ນີ້ຊິມີຢູ່ແປດໂຕບໍ່? ເອົາ ລຽບລຽງໄວ້ກ່ອນເນາະ ຈັກມື້ໃດຊິໄດ້ມາກົບມາດຶງພີ່ນ້ອງເອີຍ. ແຕ່ວ່າບ່ອນກົບບ່ອນຫຍັງ ໄຟຫັ້ນແຫຼະນີ້ເນາະ. ໂດຍ. ໄຟນີ້ເຮືອນນ້ອງຈະມີບໍ່? ບໍ່ມີ. ເຮືອນຫຼັງນັ້ນມີຢູ່ເນາະ? ມີ. ຊິໄດ້ຢືມເສົາພຸ້ນຊັ້ນມາ. ແມ່ນຫຍັງນະ ກົກໝາກແຂ້ງ. ໂອ້. ໄມ້ດິບໄມ້ຫ້າວເນາະ ປົນກັນ ປານນັ້ນກັນ. ຍັງຂາດວົງກົບປະຕູໜ້າຕ່າງ ໄມ້ຝາເຊື້ອລາກັບສັງກະສີ ພີ່ນ້ອງເນາະ. ຄ່າສ້າງ ອັນນັ້ນຈະມີແລ້ວບໍ່ ພີ່ນ້ອງ ວ່າຍັງບໍ່ທັນມີ. ວ່າບໍ່ຈັນແຈ້ງມາວ່າຍັງຂາດແຕ່ວົງກົບປະຕູໜ້າຕ່າງກັບໄມ້ຝາເຊື້ອລາ ແລະກັບຫຼັງຄາ ຫຼືວ່າສັງກະສີນີ້ແຫຼະ. ເມື່ອຍກໍນັ່ງກ່ອນເດ້ ຄ່ອຍເຮັດເດ້ເນາະ. ລຽງເຕັງໄວ້ໃຫ້ມັນຕົງກ່ອນເນາະ ຮອດນັ້ນຈັ່ງມາກົບ. ຊ່ວງນີ້ກໍຫຼາຍເຄສຊ້ຳພີ່ນ້ອງເນາະ ຕິດຕາມເລື່ອງເຮືອນຊານກັນເນາະ. ເຄສທາງນ້ອງໃຈດີກໍຍັງໄດ້ແຕ່ເສົາພີ່ນ້ອງ ທີ່ບໍ່ຊຽງໄປມອບນຳກັນຕອນນັ້ນແຫຼະ. ແລ້ວກໍກັບເຄສຕໍ່ໄປກໍລຸ້ນນຳກັນອີກເນາະ ທາງນ້ອງປັອບ. ນ້ອງປັອບນີ້ກໍເລື່ອງຂ່າວດີທີ່ດິນນີ້ກໍ ໂອ້ຍ ພີ່ນ້ອງເອີຍ ຕາມທີມງານແຈ້ງມານີ້ ຢ້ານບໍ່ຄືດອກພີ່ນ້ອງເອີຍເນາະ. ເບິ່ງແລ້ວນີ້ ບໍ່ວ່າມັນຈັກແນວໃດນະພີ່ນ້ອງເອີຍ ແຕ່ວ່າລຸ້ນຊົມນຳກັນຕໍ່ໄປເນາະ. ລອເບິ່ງທາງບ່າວບຸນແຈ້ງອີກເທື່ອໜຶ່ງພີ່ນ້ອງເອີຍ ຕິດຕາມເບິ່ງເນາະ ວ່າລາວຊິແຈ້ງແນວໃດ. ລຽບລຽງແລ້ວນີ້ ຢ້ານມື້ອື່ນຢູ່ປັບທີ່ດິນດຽວນີ້ເນາະ. ໂດຍ. ມື້ອື່ນນີ້ຢ້ານເລີ່ມມາບຢູ່ແຖວນີ້. ເອົາ ດຽວໃຫ້ລາວເຮັດຕົວນີ້ແລ້ວກ່ອນ ສອງອັນນີ້ກ່ອນ ແລ້ວຈັ່ງໃຫ້ລາວມານັ່ງເຊົາເມື່ອຍຢູ່ນີ້ພີ່ນ້ອງ. ມານັ່ງດຽວຖາມພູດຄຸຍເບິ່ງນີ້ກ່ອນ. ຈັກໂມງແລ້ວນີ້ເນາະ ເດັກນ້ອຍກໍເລີກອອກມາໂຮງຮຽນແລ້ວ. ໄວວັນເວລານີ້ແປັບດຽວ ໂອ້ ຊະ. ເອົາ ໂອເຄ ບໍ່ຕະໂລະ ມານັ່ງພີ້ກ່ອນ ບາດນີ້ນັ່ງຊົມເມື່ອຍກ່ອນ ພີ້ມາຮົ່ມພີ້ກ່ອນ ຈັ່ງຄ່ອຍເຮັດ. ເອົາ ນັ່ງນີ້ກ່ອນ ນັ່ງເຊົາເມື່ອຍກ່ອນ ຈັ່ງໄດ້ເປັນລົມເປັນແລ້ງໄດ໋. ຄ່ອຍເຮັດໄປ ໄມ້ມັນຫຼາຍຊ້ຳ. ເອົາ ນັ່ງລົງຫັ້ນລະ ນັ່ງກໍໄດ້ ໂອ້ ເນາະ. ເອົາ ນັ່ງເຊົາເມື່ອຍກ່ອນ. ໄມ້ມີແຕ່ໄມ້ແບບວ່າມັນຍັງດິບຊ້ຳເນາະ. ໂດຍ. ໄມ້ມັນຍັງບໍ່ທັນໄດ້ແຫ້ງ ໜັກຕິເຈົ້າ. ໂອ້ຍເນາະ ເອົາ ເປັນແນວໃດເນາະ ເຫັນໄມ້ເຫັນຫຍັງແບບຊີ້ ດີໃຈຢູ່ບໍ່? ໂດຍ ດີໃຈ. ໂອ້ຍເນາະ. ບໍ່ເຄີຍໄດ້. ຊິໄດ້ເຮືອນຫຼັງໃໝ່ ຫຼັງແບບແໜ້ນໜາຖາວອນນີ້ເດ້ບາດນີ້. ບໍ່ຄິດບໍ່ຝັນວ່າຊິມີເຮືອນແບບນີ້. ຂ້ອຍກໍດີໃຈຫຼາຍ. ເພາະວ່າແນວຢູ່ແນວກິນມັນກໍຍັງແພງໃນຊຸມື້ນີ້ເນາະ. ໂດຍ. ອັນນີ້ໄດ້ເຮືອນໄດ້ຊານ ລູກເຕົ້າເຮົານີ້ກໍສຳບາຍແລ້ວ ບາດນີ້ສະດວກສະບາຍແລ້ວເນາະ. ໂດຍ. ເອົາ ອັນໃດກໍໃຫ້ຕັ້ງມົກຕັ້ງໃຈ ຊື່ສັດ ໝັ່ນທຳຄວາມດີເນາະ. ໂດຍ. ນັ້ນແຫຼະ ມັນເລີຍ ຜົນມັນກໍເລີຍປາກົດຂຶ້ນເນາະ. ໂດຍ. ຄວາມດີຄວາມງາມ. ໄມ້ນີ້ບໍ່ໄດ້ແມ່ນນ້ອຍໆເດ້ນີ້ ລາຄາເທົ່າໃດນີ້ເບິດນີ້ນະ? ລາວວ່າ 18 ລ້ານ 5 ແສນ. 18 ລ້ານ 5 ແສນ. ໂດຍ. ພຸ້ນພີ່ນ້ອງເອີຍ ປະມານເກືອບ 30,000 ບາດພຸ້ນເດ້ນີ້ ນີ້ກະ 20,000 ປາຍ. ໂດຍ. ປາໂທ້ ຖືວ່າແພງໄມ້ກະ. ເອົາ ມີແຕ່ວ່າດີໃຈນຳເດີ. ໂດຍ. ດຽວບໍ່ຊຽງກໍຊິເຂົ້າມາອັບເດດ ມາຢ້ຽມມາຢາມຕະຫຼອດດອກເນາະ. ໂດຍ. ນັ້ນແຫຼະພີ່ນ້ອງ ຕອນນີ້ກໍຍັງຢູ່ໃນລະຫວ່າງປັບໜ້າດິນນີ້ ຂັ້ນຕອນຕໍ່ໄປ ແລ້ວກໍແມ່ນວ່າຊິໃຫ້ຊ່າງມາເຮັດບາດນີ້ເນາະ. ໂດຍ. ນັ້ນແຫຼະ ຕິດຕາມເບິ່ງທາງບໍ່ຈັນພີ່ນ້ອງ ທາງບໍ່ຈັນຊິແຈ້ງແບບໃດຕໍ່ເນາະ. ເພາະວ່າງົບນຳບໍ່ຈັນ ເພາະນຳບໍ່ຊຽງນີ້ບໍ່ໄດ້ມີ ມີແຕ່ວ່າມາອັບເດດໃຫ້ພີ່ນ້ອງເບິ່ງນຳກັນ. ເອົາ ເອົາແຫຼະ ຍິນດີນຳເດີ ບ່າວຕະໂລເດີ. ໂດຍ. ເອົາ ຄ່ອຍເຮັດຄ່ອຍອັນນີ້ເອົາ ເດ້ນະ ນ້ອງຈະມາເລີຍ. ມາສຳເລັດເສົາແລ້ວ. ເສົາແລ້ວມາພໍດີບໍ່? ບໍ່ເປັນຫຍັງ ເອົາຕົວນີ້ໄດ້ໃຫ້ລາວຈົມຊ່ອຍເດີ. ໂດຍ. ອັນນີ້ກໍໜັກເດ້ນີ້ ບໍ່ແມ່ນນ້ອຍໆເດ້. ເພິ່ງພາກັນອ້າຍນ້ອງ ເພາະວ່າຕໍ່ໄປກໍຊິໄດ້ຢູ່ໃກ້ກັນນີ້ແຫຼະເນາະ. ໂດຍ. ຢູ່ຫາກິນໃກ້ກັນນີ້ແຫຼະນ້ອງລາວ. ນ້ອງຜູ້ຢູ່ ມີຄອບຄົວຢູ່ນີ້ພີ່ນ້ອງ. ແຕ່ວ່ານ້ອງຜູ້ຢູ່ຄຸກຫັ້ນກະ ອັນນັ້ນບັດຈັ່ງວ່າກັນອັນນັ້ນເນາະ. ໂດຍ. ໃຫ້ລາວຢູ່ພຸ້ນກ່ອນ. ເອົາ ດີໃຈນຳເດີ ດຽວບໍ່ຊຽງມາຢ້ຽມຢາມຖາມຂ່າວໃໝ່ເນາະ. ໂດຍ ຂອບໃຈຫຼາຍ. ໂດຍ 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 ເອົາ ຫັ້ນແຫຼະພີ່ນ້ອງເອີຍ. ໂອ້ຍ ໄດ້ຢູ່ດອກ ມັນມີກຳລັງໃຈສູ້ຢູ່ດອກເນາະ. ໂດຍ. ຊິໄດ້ມີເຮືອນມີຊານໃຫ້ລູກເຕົ້າຢູ່. ນີ້ກະທາງຜູ້ໃຫຍ່ເພິ່ນມອງເຫັນພີ່ນ້ອງເອີຍ. ເນາະ ເບິ່ງພີ່ນ້ອງ ເປັນເລັບຕີນເລັບຫຍັງລາວຈົນ ໂອ້ ເນາະ ໄປໝົດເລີຍເນາະ ໝຸ່ນໝົດເລີຍ. ປູດດີໆນີ້. ສູ້ຊີວິດນີ້ດີນີ້ພີ່ນ້ອງ. ເອົາ ບ່າວຕະໂລເດີ ລາກ່ອນເດີຊະເດີ. ໂດຍ. ໂດຍ ໂດຍ ເອົາ ດຽວຈັ່ງຊິມາຢ້ຽມຢາມຖາມຂ່າວໃໝ່. ໂດຍ. ເນາະ ເອົາ ສະບາຍດີເນາະ. ໂດຍ ສະບາຍດີ. ໂດຍ ໂດຍ ເອົາ ໃຫ້ນ້ອງຫັ້ນແຫຼະມາຊ່ອຍ ຄອຍຈັບຊ່ອຍວາຍເດີ. ໂດຍ. ດຽວຊຽງຊິມາຢ້ຽມຢາມໃໝ່. ໄປ ຫັ້ນແຫຼະພີ່ນ້ອງເນາະ. ເລີ່ມແລ້ວພີ່ນ້ອງ ສັງເກດບ່າວຕະໂລເນາະພີ່ນ້ອງເນາະ ຕິດຕາມເບິ່ງນຳກັນອີກຕໍ່ໄປ. ເອົາ ກະງົບເນາະພີ່ນ້ອງ ຍັງຂາດເນາະ ຍັງຂາດຕາມທີ່ບໍ່ຊຽງແຈ້ງໃນຄລິບນີ້ແຫຼະພີ່ນ້ອງເນາະ. ເອົາ ດຽວມື້ໜ້າມື້ໃດຈັ່ງມາຢ້ຽມຢາມຖາມຂ່າວລາວໃໝ່. ມື້ນີ້ລາກ່ອນເດີພີ່ນ້ອງເດີເນາະ ພົບເຈີກັນໃນຄລິບໜ້າເນາະ ສະບາຍດີ.